ແມ່ຊິເລົ່າ. ໂດຍ. ບາດນີ້ແຫຼະແມ່ນັ້ນ ແລະຢູ່ໃນນີ້. ໂດຍ. ແລະກຳລັງຊິປຸກຖຽງລູກເອີຍ. ອັນນີ້ກໍເປັນດິນດອນເຈົ້າເນາະ? ໂດຍ ຂອງພໍ່ແມ່ຂອງລູກ. ຂອງພໍ່ແມ່. ໂດຍ ໂດຍ ໂດຍ. ບາດນີ້ແຫຼະພໍ່ແມ່ຂອງນີ້ກໍເສຍເບິດແລ້ວ. ເສຍ ແລະ ໂດຍ ເຈົ້າກໍເປັນຜູ້ທີ່ສືບທອດມູນມໍລະດົກພໍ່ແມ່ເນາະ. ໂດຍ ບາດແລ້ວເພິ່ນແລະອຸ້ມລູກໄປລູກມາ. ແລະຊິຢູ່ໃສກໍຄືວ່າບໍ່ມີບ່ອນຢູ່ ຍ່າງເລາະໄປເລາະມາແຕ່ລະມື້ ແບກລູກໄປຫັ້ນນະ. ຝົນຕົກກໍແບກໄປ. ແບກໄປທຳງານຫັ້ນນະ. ເຂົາເຈົ້າຈ້າງແລ້ວໄປ. ໂດຍ. ແລະບາດນີ້ແຫຼະ ຫຼາຍມື້ຫຼາຍວັນແລ້ວເນາະ ແມ່ແລະເຫັນ. ໂດຍ. ແມ່ແລະເຫັນແລະແມ່ ພໍ່ ຜົວຂອງແມ່ນີ້ນະ ແລະເອີ້ນ ມາພີ້ ມາພີ້ວ່າ. ເອີ້ນໃສ່ ເອີ້ນໃສ່ ມັນແບກລູກຢູ່. ເຫັນແບກເດັກນ້ອຍໄປແລ້ວມາແຕ່ລະມື້ນະຕິ? ໂດຍ. ແລະເອີ້ນໃສ່ ແລະເພິ່ນລະມາ ເພິ່ນລະມາ ແລະມານັ່ງນີ້. ໂດຍ ໂດຍ. ແລະຖຽງແມ່ກໍຍັງບໍ່ແລ້ວ. ໂດຍ. ແລະມານັ່ງກະລ່າງນີ້ ອັນນີ້ກໍຍັງບໍ່ມີນະ ມີແຕ່ໂຄງມັນ. ມາຢູ່ນີ້ແລ້ວກະເພິ່ນກໍບໍ່ໄດ້ ເຈົ້າກໍບໍ່ໄດ້ພາລູກໄປເລ່ລ່ອນທາງໃດເລີຍບໍ່ບັດນີ້? ເຫິງເຕີບບໍ່ເພິ່ນມາຢູ່ນີ້? ເຫິງເຕີບແລ້ວ. ເຫິງເຕີບ 7 ປີແລ້ວເນາະລູກ. ໂດຍ. ໄດ້ລູກຊາຍ ຢູ່ດີກໍໄດ້ລູກຊາຍເພີ່ມເນາະ. ໂດຍ. ໄດ້ຫຼານຊາຍພ້ອມ. ໂດຍ. ກາບທັກທາຍສະບາຍດີພີ່ນ້ອງ. ສະບາຍດີ. ເອົາວຽງກຳລັງອັນລົງຄລິບບໍ່? ມີສັນຍານບໍ່ຊະຢູ່ນີ້? ລົບແລ້ວ ຫາລົບ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ທຸກຄົນເອີຍເນາະ. ໂດຍພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ພີ່ນ້ອງ ພົບພໍ້ກັບຕຸສິດປັນສຸກ ແລະ ກັບບ່າວວຽງໄຊໃຈເກີນຮ້ອຍເດີ ພີ່ນ້ອງເອີຍ. ສະບາຍດີພີ່ນ້ອງ ກະຖືວ່າຕອນນີ້ກະຕຸສິດກັບບ່າວວຽງກະໄດ້ກັບເຂົ້າມາພີ່ນ້ອງ ກັບເຂົ້າມາຫາທາງນ້ອງເນາະ ຫຼືວ່າບ່າວຄຳຫຼ້າພີ່ນ້ອງເອີຍ. ໂດຍ. ເຂົ້າມາ ແຕ່ວ່າເພິ່ນບໍ່ຢູ່ ເພິ່ນໄປເບິ່ງທີ່ດິນເນາະ ສາວບຸນ ເພິ່ນພາສາວບຸນໄປເບິ່ງທີ່ດິນ. ກະໃນທີ່ດິນ ໃນການທີ່ຈະຊື້ດິນນີ້ກະມີຫຼາຍຄົນຮ່ວມກັນເດີພີ່ນ້ອງເດີ. ມີຜູ້ໃຫຍ່ທາງສາວບຸນແດ່ ແລ້ວກະມີເອື້ອຍພິມ ແລ້ວກະເອື້ອຍຈູລີ້ ແລ້ວກະທາງບ່າວແສນບວກກັນເນາະ. ໂດຍ. ກະຖືວ່າຈະນ້ອຍ ທາງບ່າວຄຳຫຼ້າມາ ກະຈັ່ງຊິໂອ້ລົມກັນ. ແຕ່ວ່າຄລິບນີ້ນີ້ ທາງຕຸສິດນີ້ຊິພາທຸກຄົນໄປຮູ້ຈັກເນາະ ພາ FC ຂອງຕຸສິດນີ້ ໄປທຳຄວາມຮູ້ຈັກກັບເຈົ້າຂອງທີ່ດິນ ເຈົ້າຂອງທີ່ດິນຕອນນີ້ແຫຼະພີ່ນ້ອງ ເຈົ້າຂອງບ່ອນທີ່ອັນບ່າວຄຳຫຼ້າ ຫຼື ນ້ອງຄຳຫຼ້າເພິ່ນພັກອາໄສຢູ່ພີ່ນ້ອງເອີຍເນາະ. ບ່ອນນີ້ແຫຼະ ເພິ່ນໃຫ້ພັກພິງນີ້ເນາະ ເພິ່ນໃຫ້ພັກພິງນີ້ ວ່າເພິ່ນຊິພາໄປຮູ້ຈັກກັບເພິ່ນເນາະ ເພາະວ່າເພິ່ນດີພີ່ນ້ອງເອີຍເນາະ. ໂດຍ. ເພິ່ນເປັນຄົນດີ ເພິ່ນແບບວ່າປົກກະຕິນີ້ຄົນບໍ່ມີບ່ອນຢູ່ທີ່ພັກອາໄສ ເປັນຄົນເລ່ລ່ອນນີ້ ບໍ່ຢາກກ້າໃຫ້ຢູ່ປານໃດເດ້ພີ່ນ້ອງ ຢ້ານວ່າເປັນຄົນຂີ້ລັກອີ່ຫຍັງເນາະ. ຢ້ານເປັນຄົນບໍ່ດີ ແຕ່ການກະທຳ ການໄປການມາລາວກະ ລາວອາດຊິເປັນຄົນດີແຫຼະພີ່ນ້ອງເນາະ. ອັນຄົນນຳບ້ານນີ້ກະຈັ່ງຮັກແພງລາວ ເບິ່ງແຕ່ຕອນເຮົາໄປເບິ່ງດິນເຊົ້ານີ້ນະ ບ່າວວຽງ ສາວນັ້ນກະເນາະ ລາວກະເວົ້າດີຢູ່ເດ້. ໂດຍ. ພີ່ນ້ອງ ນີ້ແຫຼະ ດຽວຊິພາໄປໄຖ່ຖາມເບິ່ງເນາະ ວ່າຄວາມເປັນມາຂອງບ່າວຄຳຫຼ້າເນາະ ກ່ອນຊິໄດ້ມາຢູ່ນີ້ນີ້ ເປັນຈັ່ງໃດພີ່ນ້ອງເອີຍເນາະ. ໂດຍ. ໄປພີ່ນ້ອງເອີຍ ດຽວໄປຫາເພິ່ນນຳກັນ. ໂທ້ ແດດເດີພີ່ນ້ອງເອີຍ ອາກາດກະໄດ້. ອັນນີ້ກະເປັນຖຽງນາເພິ່ນພີ່ນ້ອງເອີຍ ເພິ່ນກະບໍ່ແມ່ນຄົນຮັ່ງຄົນລວຍດອກ ທາງອັນນ້າສາວເພິ່ນກະໄດ້ ຖຽງນາກະບໍ່ມີຮອດຝາ ເພິ່ນກະມີແຕ່ອັນນີ້ ມີແຕ່ຜ້າຢາງນີ້ ຄັນວ່າຝົນຕົກມານີ້ ຄືຊິບໍ່ປຽກດອກເນາະ ອັນນີ້ ຮະ ບໍ່ເຫຼືອ. ໂອ້ຍ ສະບາຍດີເດີນ້າສາວ. ຂໍອະນຸຍາດບາດຄຳເດີ ຖ່າຍຄລິບນຳແດ່ເດີ. ບໍ່ເປັນຫຍັງ. ມື້ນີ້ຊິພາມາທຳຄວາມຮູ້ຈັກຂອງຄົນທີ່ມີຈິດໃຈ ນ້ຳໃຈອັນດີງາມ ພີ່ນ້ອງເອີຍເນາະ. ເໜັບ ມຶງເໜັບໃສ່ ກະເພິ່ນເປັນຄົນທີ່ໃຫ້ທີ່ພັກພິງກັບບ່າວຄຳຫຼ້າ ພີ່ນ້ອງເອີຍເນາະ ຫຼືວ່າອັນນ້ອງຄຳຫຼ້າເພິ່ນ. ເພິ່ນຄືຊິຮູ້ດີເນາະ ການໄປການມາຂອງບ່າວຄຳຫຼ້ານະເປັນຈັ່ງໃດເນາະ ນ້າສາວ. ໂດຍ. ກ່ອນອື່ນເບິດກະຂໍອະນຸຍາດຖາມຊື່ສຽງລຽງນາມເຈົ້າແດ່. ແມ່ເຖົ້າເສີດ. ແມ່ເຖົ້າເສີດ. ເອີ ແມ່ເຖົ້າເສີດ. ໂອ້ຍ ຈະແມ່ນປະເສີດເນາະ ຊື່ກໍໄດ້ ປະເສີດ. ປະເສີດອີ່ຫຼີ. ໂດຍ. ຈິດໃຈກໍປະເສີດ ພີ່ນ້ອງເອີຍ. ໂດຍ. ເປັນຈັ່ງໃດມາຈັ່ງໃດ ອັນທ້າວຄຳຫຼ້ານີ້ ເພິ່ນຄືໄດ້ມາຢູ່ແມ່ສົ້ນຢູ່ນີ້? ແມ່ຊິເລົ່າ. ໂດຍ. ບາດນີ້ແຫຼະແມ່ນັ້ນ ແລະຢູ່ໃນນີ້. ໂດຍ. ແລະກຳລັງຊິປຸກຖຽງລູກເອີຍ. ອັນນີ້ກໍເປັນດິນດອນເຈົ້າເນາະ? ໂດຍ ຂອງພໍ່ແມ່ຂອງລູກ. ຂອງພໍ່ແມ່. ເອີ. ໂດຍ ໂດຍ ໂດຍ. ບາດນີ້ແຫຼະພໍ່ແມ່ຂອງນີ້ກໍເສຍເບິດແລ້ວ. ເສຍ ແລະ ໂດຍ ເຈົ້າກໍເປັນຜູ້ທີ່ສືບທອດມູນມໍລະດົກພໍ່ແມ່ເນາະ. ໂດຍ. ບາດແລ້ວເພິ່ນແລະອຸ້ມລູກໄປລູກມາ. ແລະຊິຢູ່ໃສກໍຄືວ່າບໍ່ມີບ່ອນຢູ່ ຍ່າງເລາະໄປເລາະມາແຕ່ລະມື້ ແບກລູກໄປຫັ້ນນະ. ຝົນຕົກກໍແບກໄປ ແບກໄປທຳງານຫັ້ນນະ. ເຂົາເຈົ້າຈ້າງແລ້ວໄປ. ໂດຍ. ແລະບາດນີ້ແຫຼະ ຫຼາຍມື້ຫຼາຍວັນແລ້ວເນາະ ແມ່ແລະເຫັນ. ໂດຍ. ແມ່ແລະເຫັນແລ້ວ ແມ່ ພໍ່ ຜົວຂອງແມ່ນີ້ນະ ແລະເອີ້ນ ມາພີ້ ມາພີ້ວ່າ. ເອີ້ນໃສ່ ເອີ້ນໃສ່ ມັນແບກລູກຢູ່. ເຫັນແບກເດັກນ້ອຍແລ້ວມາແຕ່ລະມື້ນະຕິ? ໂດຍ. ແລ້ວເອີ້ນໃສ່ ແລ້ວເພິ່ນລະມາ ເພິ່ນລະມາ ແລ້ວມານັ່ງນີ້. ໂດຍ ໂດຍ. ແລ້ວຖຽງແມ່ກໍຍັງບໍ່ແລ້ວ. ໂດຍ. ແລ້ວມານັ່ງກະລ່າງນີ້ ອັນນີ້ກໍຍັງບໍ່ມີນະ ມີແຕ່ໂຄງມັນ. ໂອ້ ມີແຕ່ໂຄງ ຫຼັງຄາໃສ່ໄດ້ບໍ່? ຍັງ. ຍັງ ມີແຕ່ໂຄງເລີຍ. ບາດນີ້ແຫຼະ ຜົວແມ່ລະຖາມ ໂຕໄປຈັ່ງໃດມາຈັ່ງໃດວ່ານະ. ໂດຍ. ແຕ່ຮູ້ຈັກຢູ່ພໍ່ແມ່ເຂົາ. ແຕ່ຮູ້ຈັກຢູ່ວ່າອັນທ້າວຄຳຫຼ້ານີ້ເປັນຄົນບ້ານນີ້ເມືອງນີ້ນະ ຮູ້ຈັກຢູ່. ຮູ້ຈັກ. ເອີ ພໍ່ແມ່ເຂົາກໍຮູ້ຈັກ ຫາກແຕ່ວ່າ ແຕ່ວ່າບໍ່ຮູ້ວ່າເປັນຫຍັງຄືຍ່າງ ພາລູກຍ່າງກັບໄປກັບມາຕິ. ເອີ ແລ້ວບາດນີ້ ແຕ່ແມ່ກໍຮູ້ຈັກຢູ່ ອັນວ່າເຂົາວ່າມັນບໍ່ມີບ່ອນຢູ່ຫັ້ນນະ. ພໍຮູ້ແລ້ວ. ຮູ້ແລ້ວ ແລ້ວວ່າມັນຊາວບ້ານເບິດ ຊາວບ້ານນີ້ວ່າຊິມີຜູ້ດີຊັ້ນນະ ເອີ້ນເອົາຫັ້ນນະ. ໂດຍ ໂດຍ ໂດຍ. ແລ້ວບໍ່ມີເອີ້ນຈັກເທື່ອ ແລ້ວແມ່ລະເອີ້ນ. ໂອ້ ເອີ້ນເຂົ້າມາແລ້ວແອ່ນແລ້ວ ໂຕຈະໄປໃສວ່າຊັ້ນ. ກັນກໍຢາກກິນແຮງໂຕແດ່. ໂດຍ. ກັນກໍບໍ່ມີລູກຜູ້ຊາຍ. ໂດຍ. ເອີ ແລ້ວໂຕນັ້ນລະເຮັດວຽກເຮັດງານນຳພໍ່ໃນເຮືອນນີ້ຊະ. ຊ່ອຍກັນ. ຊ່ອຍກັນ ແລະກັນກໍບໍ່ມີແຫຼະລູກເອີຍ ມີຫຍັງກໍພາດຽວກິນ. ໂດຍ. ແລະບໍ່ໃຫ້ໂຕລັກບົກຈົກຫໍ. ໂດຍ. ເຮົາວ່າບໍ່ໃຫ້ໂຕໄປຫຼິ້ນຟຸມເຟືອຍ. ບໍ່ໃຫ້ຕີນສັ້ນມືຍາວເນາະ. ເອີ ບໍ່ໃຫ້ຕີນສັ້ນມືຍາວ ບໍ່ໃຫ້ຂຶ້ນເຮືອນສູງລົງເຮືອນຕ່ຳ. ໂດຍ ໂດຍ. ມີແລະໃຫ້ກິນນຳກັນ ບໍ່ມີແລະຢູ່. ໂດຍ. ນະ ຄັນວ່າມັນຂາດເຂີນເດືອນຫ້າງເດືອນເກົ້າເດືອນ 10 ກໍໃຫ້ເດັກນ້ອຍກິນລະຢາ. ໂດຍ. ໄປດຽວແອ່ນດຽວຫັ້ນນະ. ໂດຍ. ຄຳວ່າເຮົາຫາບໍ່ທັນ. ໂດຍ. ແລ້ວມັນກໍງຶກ ແຕ່ມັນບໍ່ໄປຫັ້ນໄປນີ້ ໃຫ້ລະກິນ. ງຶກ ງຶກ ແລ້ວຫຼັງຈາກນັ້ນແຫຼະ ຫຼັງຈາກອັນເຈົ້າບອກແລ້ວກະ ຢູ່ນຳ ແລ້ວເຈົ້າກໍວ່າໃຫ້ເພິ່ນນອນຢູ່ໃສທຳອິດໂລດ? ທຳອິດນັ້ນແຫຼະ ພາດຽວມານອນນີ້. ເອີ ຂ້ອຍແຫຼະນອນທາງນັ້ນ. ຂ້ອຍແຫຼະນອນນັ້ນ ທາງນີ້ແຫຼະຍັງໄມ້ປູ. ແລະແມ່ກໍບໍ່ແມ່ນຄົນຊິລ່ຳຊິລວຍ ແລະເຮືອນຫຼັງນີ້ແຫຼະ ຜູ້ເຈົ້າເຂົາຕາຍ. ຜູ້ເຈົ້າເຂົາຕາຍ ແລະຍາດຕິພີ່ນ້ອງເຂົາແຫຼະ ເອົາງົວນ້ອຍໂຕໜຶ່ງນຳຂ້ອຍນະ ແລະເອົາເຮືອນໃຫ້. ເອີ ແລະເອົາອັນນີ້ໃຫ້ຂ້ອຍ. ຂ້ອຍລະມາປຸກ ປຸກແລ້ວກໍບໍ່ມີອັນມຸງ ຂ້ອຍເລີຍໄປດາວນຳຫວຽດ. ໄປດາວຜ່ອນເອົາ. ຜ່ອນ ຍັງໃບຜ່ອນໃບຫຍັງ ຖ້າວ່າຕັດອ້ອຍໄດ້. ເອີ ເບີເທົ່າໃດອັນນີ້ໄປເອົາມາ? ອັນນີ້ນະໂບ 7 ລ້ານລູກເອີຍ. ໂອ້ ເອີ ເພິ່ນຍັງຕິດໜີ້. ຕິດໜີ້ ເພິ່ນລູກ ຍັງຕິດໜີ້ຄ່າອາລູຊິງຢູ່ພີ່ນ້ອງ ຄ່າສັງກະສີນີ້. 7 ລ້ານ ອັນນີ້ກໍໄປເອົານຳຫວຽດກ່ອນ ຍັງບໍ່ໄດ້ມີເງິນຈ່າຍ. ໂດຍ. ເອີ ໂດຍ ເພິ່ນວ່າຕັດອ້ອຍຕັດຫຍັງໃຫ້ແຫຼະ. ເພິ່ນກໍດີເນາະ ຫວຽດກໍໄດ້ເນາະ. ຫວຽດໃນບ້ານເຮືອນ. ຖ້າເຈົ້າຕັດອ້ອຍແລ້ວຈັ່ງເອົາມາໃຫ້ເພິ່ນວ່າຕິ. ໂດຍ. ບາດນີ້ແຫຼະແພຢາງນີ້ເພິ່ນກໍໃຫ້ເລີຍ. ໂດຍ ໂດຍ ໂດຍ. ນີ້ກັບໂຕນັ້ນ ກະຕິດບໍ່? ຕິດຫຼືວ່າເພິ່ນໃຫ້? ເພິ່ນໃຫ້ ເພິ່ນໃຫ້ຊື່ໆ ໃຫ້ມາຂັງ. ເອີ ແລ້ວກໍເລີຍໄປຂັງບ່ອນນອນສອງພໍ່ລູກນັ້ນເນາະ. ໂດຍ. ເດ້ພີ່ນ້ອງ. ປັນດຽວ. ປັນດຽວ. ແລະຄອບຄົວແມ່ກໍບໍ່ແມ່ນຊິ ຄົນມີລູກເອີຍນະ ຂາດໆເຂີນໆ ເລີຍຊິຊື້ຫັ້ນຍຸບນີ້ ຊື້ນີ້ຍຸບ ຄັນຊິໃຫ້ນອນຢູ່ຖຽງນຳກັນພັດ ແມ່ກໍຄອບຄົວໃຫຍ່ ຄອບຄົວໃຫຍ່ ແຕ່ວ່າຄຳວ່າການຈຳເປັນບໍ່ມີແທ້ກໍຊິຮຸບຂຶ້ນຫັ້ນນະ ຄັນຢາກມາຢູ່ນອນຢູ່ພີ້ເນາະ ແຕ່ນີ້ແຫຼະ ຄຳເພິ່ນລະຢາກເກງໃຈຄົນຜູ້ນີ້ ຄົນເກງໃຈ ຄົນບໍ່ປາກ ບໍ່ປາກ ລູກໃຫ້ລະກິນ ເຊົ້ານີ້ກໍແຕ່ເດິກໆ ບັກນ້ອຍນະ ແມ່ເຖົ້າ ແມ່ເຖົ້າ ເຮົາຢາກກິນເຂົ້າ ຢາກກິນເຂົ້າ ແມ່ ເອົາພາສາເດັກນ້ອຍເນາະ ບາດນີ້ເພິ່ນຊິວ່າຜູ້ນີ້ເປັນແມ່ເຖົ້າເພິ່ນນະ ບາດນີ້ ຄູ່ມື້ນີ້ພີ່ນ້ອງ ເອີຍ ບັກນ້ອຍນະມັນຮ້ອງແມ່ເຖົ້າ ແມ່ເຖົ້າເຊີດ ເຮົາຢາກເຂົ້າ ແມ່ກໍແກງໝີ່ທີ່ລູກເອົາມາໃຫ້ແຫຼະ ໂດຍ ແກງໝີ່ແລ້ວແມ່ກໍທັບໄຂ່ໃສ່ໜ່ວຍໜຶ່ງ ອັນເຮັດຂອງກິນໃຫ້ຫຼານນະຕິ ເຮັດຂອງກິນໃຫ້ຫຼານ ບາດນີ້ແຫຼະ ເວລາເພິ່ນນັ້ນເພິ່ນມາຢູ່ນຳແລ້ວກໍ ເວລາເຂົາເຈົ້າຢາກໃຊ້ເຮັດວຽກ ເຂົາເຈົ້າກໍມາຫາແມ່ ຄຳຫຼ້າໄປໃສ ຊ່ຳວ່າເປັນແມ່ບາດນີ້ເນາະ ແປມາໂລດຊ່ຳອັນຜູ້ນີ້ພີ່ນ້ອງເອີຍ ຊ່ຳອັນແມ່ປະເສີດນີ້ເປັນແມ່ຂອງທ້າວຄຳຫຼ້າບາດນີ້ ເປັນແມ່ ເວົ້າງ່າຍໆ ເຂົາກໍໃຫ້ຄວາມເຄົາລົບວ່າລາວຢູ່ນີ້ເນາະ ໂດຍ ມີຫຍັງກໍໃຫ້ມາຖາມເຈົ້າເນາະ ໂດຍ ເຂົາເຈົ້າຢາກໄດ້ມາໄປເຮັດວຽກ ເຂົາເຈົ້າກໍມາຖາມແມ່ ຄຳຫຼ້າວ່າງບໍ່? ແມ່ຮັບປາກວ່າວ່າງແລ້ວແມ່ໃຫ້ໄປ ອໍ ໂດຍ ແຕ່ບັດນີ້ນີ້ເພິ່ນກໍເລີຍ ອັນເພິ່ນທຳອິດເພິ່ນມານອນຢູ່ນີ້ ໂດຍ ບັດແລ້ວເພິ່ນໄປຍ້າຍໄປນອນພຸ້ນເອງເພິ່ນບໍ່? ເນາະ ເພິ່ນ ເພິ່ນໄປກັບລູກ ຍ້າຍໄປກັບລູກເພິ່ນ ເພິ່ນວ່າຢ້ານລູກເຮົາຂີ້ທົ່ວທີບ ຢ່າມັນ ເຮົາວ່າລູກກູຄືເກົ່ານະ ບໍ່ ເຮົາເກງໃຈແມ່ເຖົ້າວ່າ ເຈົ້າກໍແພງຄືລູກຄືຫຼານ ແພງຄືລູກ ລູກນອນກໍບໍ່ຫຼັບຄືນນີ້ ສາທຸ ແມ່ເຫັນວ່າຄຳຫຼ້າຊິມີດີສຸກ ຖ້າເຈົ້າຊ່ວຍເຫຼືອແມ່ນອນຫຼັບ ດີໃຈ ດີໃຈ ຈົນນ້ຳຕາແມ່ອອກມາເລົ່າກັບຜົວ ບຸນເນາະ ເຈົ້າກະໄດ້ບຸນຫຼາຍພີ່ນ້ອງເອີຍ ລາວກໍໄດ້ ຄະແນມຄຳຫຼ້າ ດີໃຈແຮງຕິ ດີໃຈແຮງ ມັນກໍໄຫ້ບາດດຽວແອ່ນດຽວໄດ໋ ຄືນນີ້ແອ່ນກັນບໍ່? ລົມກັນພີ່ນ້ອງ ລົມກັນແອ່ນກັນ ເພິ່ນກໍນັ່ງນີ້ ພໍ່ເຖົ້ານັ່ງນີ້ ໂດຍ ພໍ່ນັ່ງນີ້ ໂດຍ ລູກເພິ່ນນອນນີ້ ຂ້ອຍເກົາຫຼັງ ເກົາຫຼັງໃຫ້ລູກເພິ່ນ ບາດນີ້ແຫຼະ ແມ່ເຖົ້າ ເຮົາບໍ່ຢາກຫຼັບ ເຮົາຢ້ານພໍ່ເຮົາໄປປະບໍ່ໃຫ້ໄປ ອໍ ມີອັນກິນແລ້ວ ແມ່ເຖົ້າເວົ້າ ໄຂ່ເພິ່ນກໍມາໃຫ້ແລ້ວ ໂດຍ ເພິ່ນມາບ່າວຊາວສິບມາໃຫ້ ເທິງໄຂ່ເທິງໝີ່ ແມ່ເຖົ້າເວົ້າບໍ່ໃຫ້ໄປແລ້ວຫຼັບບາດນີ້ ບາດນີ້ລູກເອີຍ ເຕັງເວົ້າໃຫ້ເຈົ້າບອກແມ່ບອກຕາມຫຼັງຟັງຄວາມໄດ໋ ກູກໍເປັນແມ່ມຶງ ມັນວ່າຊີ້ແລ້ວ ເຮົາບໍ່ໄປໃສດອກ ໂດຍ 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 ບໍ່ໃຫ້ເຮັດຫັ້ນເຮັດນີ້ ບໍ່ໃຫ້ເຮັດຕົວທີບເນາະ ເພິ່ນຝາກຝັງນຳແມ່ໄດ້ວານນີ້ ບໍ່ໃຫ້ ບໍ່ໃຫ້ລືມ ບໍ່ໃຫ້ລືມແດ່ເຮີ້ຍ ເຈົ້ານາຍວ່າ ມີແຕ່ບອກສອນວ່າໄດ້ເງິນໄດ້ຄຳຫຼາຍໃຫ້ເກັບໃຫ້ໂຮມຫັ້ນແຫຼ້ວ ແມ່ກໍບອກຈັ່ງຊີ້ແລ້ວ ຄຳວ່າເລື່ອງນັ້ນກໍແມ່ກໍເວົ້າໃຫ້ໃຜບໍ່ໄດ້ ລາງເທື່ອເພິ່ນໄດ້ດີມີສຸກ ເພິ່ນລືມແມ່ກໍຢ່າເລີຍ ແຕ່ເຮົາກໍບອກດ້ວຍຄວາມຮູ້ສຶກທີ່ຮັກແພງເນາະ ດຽວວ່າ ເພິ່ນໜັກຊິຮູ້ເອງເນາະ ຄົນກໍຊິຈັກຄວາມຢູ່ດອກເນາະ ເຮົາເບິ່ງເນາະ ລູກເອີຍ ຄົນບໍ່ປາກເນາະ ບໍ່ປາກ ມີແຕ່ໂດຍກັບໂດຍ ພີ່ນ້ອງເອີຍ ຄຳໃດໄດ້ຄຳນັ້ນ ແຕ່ວ່າບັດນີ້ນີ້ ຕັ້ງແຕ່ເພິ່ນກັບມານີ້ ແຕ່ບ້ານເມຍເພິ່ນ ເພິ່ນກະອຸ້ມລູກເພິ່ນເລາະບ້ານໄປຊັ້ນບໍ່? ໄປຮັບຈ້າງ ຄ່ຳໃສ່ນອນຫັ້ນ ຄ່ຳແບບໄປນຳເຈົ້າ ເຈົ້າຊິເອົາຈັກມື້ເຮັດວຽກນຳນະ ຊິເອົາສາມມື້ ມັນກໍນອນສາມມື້ ກໍເອົາລູກໄປຢູ່ນຳ ແບກໄປນຳຕະຫຼອດ ຄ່ຳລູກມັນກໍມັນໃຫຍ່ມາກັບມັນ ກໍດີເຕັມຮ້ອຍເຕັມພັນ ບໍ່ຖິ້ມລູກເນາະ ບໍ່ເຄີຍວ່າ ອັນ ຂ້ອຍຝາກລູກຂ້ອຍແດ່ ໄປເບິດມື້ຈົນຄ່ຳກໍບໍ່ມາຊິ ໄປຫາດອກໄມ້ມັນກໍແບກໄປນຳ ແຕ່ວ່າງມັນນັ້ນນະ ລາງເທື່ອກໍຢ້ານໝູ່ຮ້າຍມາກໍ ຄືວ່າແນ່ນອນຕາມໂພນຕາມປ່າໄປ ຄ່ຳຝົນບໍ່ຕົກ ສາດກັບຜ້ານັ້ນໄປໃສ ລາງເທື່ອ ເອົາໄປນຳ ເອົາໄປ ລາງເທື່ອກໍມັນຂາດແຮງກໍມັນປະຜ້າຄຳຫຼ້າແຫຼະນີ້ ເຕັງວ່າ ຂ້ອຍກໍໃຫ້ລູກໃຫ້ຜືນນີ້ມັນຂາດ ແລ້ວເພິ່ນມາພວດໃນຮົ້ວຫັ້ນ ຂ້ອຍກໍ ອັນນັ້ນບໍ່ ຜ້າໃຫຍ່ຜ້າເຕ ເພິ່ນກໍ ພີ່ນ້ອງ ເອົາມາພວດຕາກໄວ້ຫັ້ນ ຫັ້ນນະ ຂ້ອຍກໍ ອັນນີ້ມັນຂາດ ອັນນີ້ຕິ ຂາດລູກເອີຍ ຂ້ອຍລະເອົາມາປະໄວ້ຫັ້ນ ໄວ້ເຊັດຂີ້ເຊັດຍ່ຽວເພິ່ນ ອັນນີ້ພີ່ນ້ອງ ຜ້າມັນຂາດ ເພິ່ນກໍເລີຍເອົາມາພວດໄວ້ ໄວ້ຕາກໄວ້ ເຊັດມືເຊັດຫຍັງເນາະ ເຊັດມືເຊັດຫຍັງ ບັດຜ້າຕົກຝົນລົງນີ້ມັນປຽກແປ້ນປຽກຫຍັງແຫຼະ ມາເຊັດ ອັນນີ້ນີ້ ຄືເພິ່ນນອນຢູ່ຫັ້ນນີ້ ຄັນຝົນຕົກມາກໍບໍ່ເຫຼືອແລ້ວເນາະ ຝົນ ບໍ່ເຫຼືອແລ້ວລູກ ປຽກແລ້ວເນາະ ພະ ພະດຽວຮຸບມານີ້ແຫຼະ ເອົານີ້ມາຂັງລູກ ເອົານີ້ມາ ກໍພາກັນຢູ່ນີ້ບັດນີ້ ຢູ່ນີ້ ຖ້າຝົນວ່າແລ້ວ ໄປພຸ້ນ ເພິ່ນກໍໄປພຸ້ນ ຂ້ອຍກໍຂຶ້ນພີ້ ຂ້ອຍລະວ່າຂຶ້ນນຳດຽວ ບໍ່ແລະນາຍເອີຍ ເຮົາເຊັດເອົາມັນແຫ້ງແລ້ວອະ ຕະກີ້ນັ້ນຖຽງຫຼັງນີ້ແຫຼະ ແຕ່ພໍ່ແຕ່ແມ່ລູກເອີຍ. ຕອນນັ້ນນະບໍ່? ມັນກະຊິ ມັນກະຄຸເບິດແຫຼະ ມັນດອກ ພີ່ນ້ອງເອີຍ. ມັນຫັກແຫຼະ ຖ້າຂ້ອຍເລີຍ ໃສ່ເຟືອງ ໃສ່ເຟືອງ ໃສ່ເຟືອງໄວ້ໃຫ້ຄວາຍຫັ້ນແຫຼະ ຄວາຍແມ່ໜຶ່ງຫັ້ນນະ ກັບງົວອັນ ບາງຄົນທຸກຍາກກໍຍັງມີມູນມີມັງເນາະ ລາວພັດວ່າບໍ່ມີຫຍັງເລີຍຕິ ພໍ່ແມ່ລາວຂາຍບໍ່? ພໍ່ແມ່ບໍ່ໄດ້ຂາຍໄດ໋ລູກເອີຍ. ພໍ່ແມ່ລາວຕາຍ ແລະຄຳຫຼ້າກໍບໍ່ໄດ້ຢູ່ໃນບ້ານ ບໍ່ໄດ້ຢູ່ນຳແມ່ ແມ່ຕາຍກໍບໍ່ເຫັນ. ໂດຍ ແລະນ້າບ່າວນ້ອງຂອງແມ່ຫັ້ນນະ. ໂອ້ ແລະບໍ່ຮູ້ຈັກວ່າລູກລາວນີ້ຢູ່ໃສ ບໍ່ໄດ້ສາບທ້າວຫາແມ່ຈັກເທື່ອ ແບບວ່າໄປຕະກີ້ນະ ໄປແຕ່ອາຍຸ 15 ປີ ແລະບໍ່ມີ ບໍ່ມີບັດ ບໍ່ມີເບີຫຍັງ. ຄາວເຂົາມາເກັບເດັກນ້ອຍໄປທຳງານຊະໄປ ໄປແບບວ່າບໍ່ມີບັດຫັ້ນນະພີ່ນ້ອງ. ໄປແບບລົດເໝົາລົດຫຍັງຫັ້ນແຫຼະ ລົດເໝົາລົດຫຍັງຫັ້ນນະ. ແລ້ວກໍຄິດວ່າລູກຫຼານນີ້ຊິບໍ່ກັບຕ່າວຄືນເດ້ ວ່າສູນເສຍໄປ ວ່າເອົາລູກເອົາເມຍເຂົາບໍ່ກັບມາຫັ້ນນະ. ໂອ້ ບາດແລ້ວລະມັນກໍເອົາເມຍໜ້າ ແລ້ວກໍບໍ່ໄດ້ມາສືບທ້າວຫາແມ່ເລີຍ. ເວລາແມ່ລາວເສຍນັ້ນຮ້ອງຈົນຕາຍລູກເອີຍ. ຮ້ອງຄຳຫຼ້າ ຄຳຫຼ້າ ລາວ ລາວເປັນຫ່ວງລູກລາວນັ້ນຕິ. ລາວຄິດຮອດລູກລາວເນາະ ຄິດຮອດລູກລາວ ແລະຜູ້ອ້າຍກໍບໍ່ໄດ້ມາເລີຍ ກໍມີສາມຄົນ. ແລະຜູ້ແມ່ຍິງກໍຈັກໃສ່ແລງໃສ່ງ່າຍເລີຍ. ເວົ້າຫຼາຍແຫຼະ ປະຫວັດເພິ່ນອັນນີ້ເນາະ ປະຫວັດຄອບຄົວລາວ. ແລ້ວກໍບໍ່ຢາກເລົ່າແຫຼະ ແຕ່ລະລາວກໍເລີຍກັບມາກໍບໍ່ມີຫຍັງ ບໍ່ເຫຼືອຫຍັງ. ຄຳຫວັງມັນນະວ່າຊິມາປະລູກໃຫ້ແມ່ ແລະຊິໄປຫາເງິນ ກໍບໍ່ຮູ້ຮອດວ່າແມ່ຕາຍ. ແລະມາ ແລະມາຕົກຊາວບ້ານ ຊາວບ້ານແລະເລົ່າ ຫາກເລົ່າກັບແບບເຂົາເລົ່າວ່າ ຕາຍແລ້ວແມ່ມຶງນະ ຊິມາຢູ່ນຳໃຜ ມັນເລົ່າສູ່ຂ້ອຍຟັງ. ຖ້າມາຫາຂ້ອຍໄປແລ້ວ ຂ້ອຍເລົ່າຄວາມລະອຽດໃຫ້ຟັງ. ໂອ້ ກໍຊິບໍ່ຢາກຖາມເລິກປານໃດເດີພີ່ນ້ອງ ແບບ ເພາະວ່າສົງສານນະ ບັດຖາມແລ້ວເຂົາກໍໄຫ້ ໂຕກໍໄຫ້ຫັ້ນນະ. ເລື່ອງ ບາດນີ້ມັນມາເລົ່າແລ້ວວ່າ ເມຍເຮົານັ້ນຕາຍ ມັນວ່າ ເມຍກໍຕາຍ ແມ່ກໍຕາຍ ບາດນີ້ ແມ່ເຖົ້າກໍຕາຍຢູ່ພຸ້ນ ພໍ່ເຖົ້າບັດຄົນວຽງຈັນແລ້ວແຈກແມ່ແລ້ວເພິ່ນຮຸບເມືອເລີຍ. ແລ້ວບາດນີ້ແຫຼະນ້ອງ ອັນນ້ອງເມຍມັນນັ້ນ ແລ້ວກໍເອົາຜົວ ເອົາຜົວແລ້ວເມືອເຮືອນຜົວ. ໂອ້ ຈັ່ງຊັ້ນແຫຼະ ແລ້ວເຂົາເຈົ້າບໍ່ມີຜູ້ລ້ຽງແລ້ວເອົາມາພຸ້ນ ລູກມັນນະ. ໂດຍ ເຂົາເຈົ້າຢາກໄດ້ຢູ່ໄດ໋. ໂດຍ ເຮົາກໍເວົ້າລອງໃຈມັນ ຄຳຫຼ້າໃຫ້ຄົນເນາະລູກ. ໂອ້ຍ ເຮົາໃຫ້ບໍ່ໄດ້ ມັນວ່າແມ່ເຖົ້າ ຕິ. ເຮົາຫຍອກ ສະບາຍດີເດີ ທາງ ສະບາຍດີ ສະບາຍດີເດີ ບ່າວວຽງເດີ. ໂດຍ ໂດຍ ເຈົ້າເຄີຍເວົ້າຫຍອກລາວບໍ່? ເຈົ້າເຄີຍ ຫຍອກແນ່ ຫຍອກ ເຄີຍວ່າເອົາໃຫ້ຄົນຊະ ອັນລູກນະຕິ. ເຂົາເຈົ້າກໍຢາກໄດ້ອີ່ຫຼີ ຂ້ອຍກໍລອງໃຈມັນ ວ່າມັນຊິເຕັມຮ້ອຍບໍ່ ຫຼືວ່າມັນຊິ ອັນ ຄົນບໍ່ກ້າລ້ຽງລູກຫັ້ນນະ. ໂດຍ ລອງ ໂດຍ ໄປຊື່ ມັນວ່າເຮົາໃຫ້ບໍ່ໄດ້ແຫຼະ ມັນວ່າເມຍເຮົາກໍບໍ່ເອົາ ມັນວ່າເຮົາຊິລ້ຽງລູກສາກ່ອນ. ອໍ ລາວເວົ້າບໍ່? ເຮົາຂໍອະນຸຍາດນັ່ງນຳ. ນັ່ງລູກ ນັ່ງລູກ. ອໍ ລາວເວົ້າວ່າເມຍກໍບໍ່ເອົາແລ້ວ ຊິຂໍລ້ຽງລູກກ່ອນ ຊິຂໍລ້ຽງລູກໃຫຍ່ສາກ່ອນ ເພິ່ນວ່າ. ແອ່ນດຽວນັ້ນ. ແຕ່ກໍມັນກໍພໍຟັງຢູ່ໄດ໋ ພໍເບິ່ງຕາມຫຼັງຟັງຄວາມຢູ່. ຈົນປັດຈຸບັນ ຈົນຫຼັງຈາກທີ່ວ່າເຈົ້າເຫັນແບກລູກໄປແບກລູກມາແຫຼະ ຝົນຕົກຍ້ອຍຊະໆ ລູກຫຼ້າ ສົ່ງຂາດໜ້າສາຂາດຫຼັງ. ເອີ້ນມາບາດນີ້ຕິ? ເອີ້ນມາ ຄັນວ່າແມ່ຊິປັນກໍຄືແມ່ ຄືຕາລູກເຫັນນັ້ນແຫຼະ. ເລີຍ ອັນ ກໍເລີຍໄດ້ມາຢູ່ນີ້ ແລ້ວກະບຸນກະຈັ່ງມາຮອດເນາະ. ໂດຍ ເວົ້າງ່າຍໆ ບຸນມາຮອດໄດ້ບາດນີ້ ພີ່ນ້ອງກໍຂໍໃຫ້ ຍາມມັນ ຍາມເຂົ້າບ້ານເຂົ້າຫຍັງ ລາວກໍບໍ່ໄດ້ເຂົ້າໄປຢູ່ບໍ່ໃນໝູ່ບ້ານ ເປັນ ບໍ່ ງານບຸນງານຫຍັງ ແບບງານດອງງານຫຍັງ ພາລູກພາຫຍັງໄປຫາກິນ ໄປ ແບບບໍ່ໄປຂຶ້ນເຮືອນໃຜໄດ້ລູກເອີຍ. ບໍ່? ແບບ ບໍ່ໄດ້ໄປມົ້ວຊົ່ວ ໄປຂໍຢູ່ຂໍກິນ. ແບບນາຍ ແບບແມ່ເຖົ້າໄດ້ມາແລ້ວ ຊື້ຊີ້ນຊື້ໄຂ່ ພໍ່ເຖົ້າຊື້ມາກໍກິນລູກເອີຍ ກິນແລ້ວມັນກໍຢູ່ນີ້ ຄັນລູກມັນຢາກໄດ້ຂະຕົ້ມຂະດົມກໍ ມັນເອົາເງິນໃຫ້ເດັກນ້ອຍຊຸມນີ້ຝາກ ມັນກໍຢູ່ນີ້. ແບບເຂົ້າຂຶ້ນເຮືອນ ເຄື່ອງຂຶ້ນເລົ້າ ນາຍເວົ້າ. ອໍ ສ່ວນຫຼາຍນີ້ ຊື້ເຄື່ອງຊື້ຂອງ ໄປຊື້ຂະຕົ້ມຂະໜົມ ມີຝາກເອົາ ຝາກເອົາ ມັນ ໂອ້ ມັນບໍ່ຢາກເຂົ້າ ມັນຢາກອາຍ ມັນວ່າ. ບາດ ອາຍຍ້ອນຄວາມທຸກຍາກນີ້ແຫຼະເນາະ ຄວາມທຸກ ຍາກເນາະ. ກັບມາເດ້ຊະ ກັບມາບ້ານນະ ບໍ່ມີຫຍັງເນາະ. ກັບມາບ້ານນະ ບໍ່ມີຫຍັງ. ຄືວ່າຜູ້ລາງຄົນຫວັງດີເດ້ເນາະລູກ. ໂດຍ ໂດຍ. ຜູ້ລາງຄົນບໍ່ຫວັງດີເດ້ເນາະລູກ. ແມ່ນ ເຂົ້າໃຈແລ້ວວ່າ. ແມ່ນໆ. ບາງຄົນກະຖ້າຕອກຢ້ຳ ຖ້າດູຖູກ ແມ່ນ ຖ້າເຍີ້ຍກັນ. ບາດນີ້ແຫຼະ ແລ້ວວຽກແລ້ວການແນ່ເນາະ ເຂົ້າຂຶ້ນເຮືອນ ເຄື່ອງຂຶ້ນເລົ້າແລ້ວ ແມ່ເຖົ້າເວົ້າສູ່ ເຂົາເຈົ້າມາໂທມາແລ້ວ ໄປຕັດອອກຕັດອ້ອຍໄປບໍ່ ກະພາດຽວຕຽມປຶບປັບປຶບປັບແລ້ວ ກະໄປຂັງແພຢາງນີ້ແຫຼະນອນລູກ ນຳຮົ່ມໄມ້ຮົ່ມຕໍກະແລ້ວ ພາຂ້ອຍກະດີ. ຄືບຸນສິນກິນທານນີ້ບໍ່ໄປເລີຍ? ໄປກິນເຫຼົ້າ ໄປກິນ ດຽວນີ້ນັ້ນ ລາວບໍ່ກິນລາວວ່າ ຄືເຮົານີ້ ຄືເວົ້າເລື່ອງອີ່ຕົນນີ້ ອີ່ຕົນລາວນະກະອີ່ຕົນ ແຕ່ທີ່ສຳຄັນນະລູກເດັກນ້ອຍນີ້ນະ ຂ້ອຍອັນນັ້ນແຫຼະ ຂ້ອຍຈັ່ງເອົານະ ເນາະ. ເອີ ຜູ້ໃຫຍ່ ຄັນວ່າ ນັ້ນມັນ ໂຕລາວຜູ້ດຽວນັ້ນເນາະ ຫາກິນ ເອີ ຂ້ອຍກະບໍ່ອົນ ເຂົາໄປຫາກິນໄດ້. ເຈົ້າອີ່ຕົນຊາດເດັກນ້ອຍ ເດ້ ອີ່ຕົນຊາດບັກນ້ອຍໆ. ເຮົາເຫັນພໍ່ຮ້າງພໍ່ໝ້າຍຫຼາຍຄົນເນາະ ຕາມແຕ່ລະບ້ານເນາະ ບາງຄົນກະແບບວ່າມີວຽກມີງານກະພາລູກ ເປັນຕາແວຕາວອດເນາະ. ໄປຫາກິນຕາມງານບຸນງານບິນເນາະ. ຫາຂໍຕິ. ຫາຂໍ ມັນບໍ່ຂໍຕາຍຄືຕາຍບັກນີ້. ລາວເຕັມຮ້ອຍເຕັມພັນເນາະ ແຕ່ວ່າລູກນີ້ ແຕ່ລູກນີ້ຂ້ອຍກາຍບໍ່ໄດ້ ຄັນມັນບໍ່ຈອດແມ່ນຂ້ອຍຮ້າຍ ຂ້ອຍເອີ້ນໃສ່ຕາຍແຕ່ລະເທື່ອ ຂ້ອຍປັ້ນເຂົ້າ ນຽງໃສ່ເກືອໃຫ້ ຕ້ອງໃຫ້ໄດ້ກິນເນາະ. ໃຫ້ໄດ້ກິນແລ້ວມັນ ໄຄຢູ່ ແບກໄປ ຄັນວ່າ ອັນເຮົາຜູ້ໃຫຍ່ບໍ່ໄດ້ກິນ ຄັນລູກເຮົາໄດ້ກິນກໍໄຄຢູ່ໃດ໋. ມັນກໍຍອມຮັບ ເຮົານະບໍ່ໄດ້ກິນກະຢ່າແມ່ເຖົ້າເອີຍ ຄະແນນລູກເຮົາໄດ້ກິນ ຫາກແຕ່ມັນບໍ່ກ້າ ແປງ ຂໍ ແປງໄມ້ຂ້ອຍນີ້ຢ້ານມັນຕົກ. ແປງ ແຕ່ມັນບໍ່ກ້າຂໍໂດຍ ແຕ່ມັນບໍ່ກ້າຂໍໄດ໋ ບໍ່ກ້າ. ບັດນີ້ເປັນຫ່ວງໂຕໃດເດີ ດຽວນີ້ລາວຫາກະ 3 ປີ ບ່າວວຽງ. 3 ປີ. ບັດໃຫຍ່ຂຶ້ນອີກຈັກໜ້ອຍນີ້ ການເຂົ້າໂຮງຮ່ຳໂຮງຮຽນເດ້ ບັດນີ້ການສຶກສາ ຊິໄດ້ຮຽນນຳໝູ່ນຳຄູ່ບໍ່ ເນາະ? ແມ່ນ. ແມ່ກໍບໍ່ຮູ້ເລື່ອງນະລູກເອີຍ. ນະ ມັນ ໂຮງຮຽນກໍເງິນເນາະລູກເນາະ. ຕ້ອງໃຊ້ເງິນອີກ ພີ່ນ້ອງເອີຍ ລູກເອີຍ. ແລ້ວກໍບັດນີ້ຄັນວ່າບໍ່ໄດ້ຮ່ຳໄດ້ຮຽນນີ້ ມັນເວົ້າເລື່ອງອະນາຄົດຕໍ່ໄປ ມັນພັດອ່ານກໍບໍ່ອອກ ຂຽນກໍບໍ່ເປັນ ໄປໃສກໍ ຫ້ວຍ ໂດຍ ບໍ່ຈັກຫຍັງໃດ໋. ໂດຍ ແບບແມ່ນີ້ແຫຼະ ອັນຈັກເມັດຈັກວາ ແມ່ບໍ່ຮູ້ ມຶນຕຶບ ແມ່ນລະວ່າລູກ. ໂດຍ ໂດຍ. ແນ່ ເອີ ບໍ່ຈັກແນ່ ແມ່ຄັນຖາມຈັກເມັດ ແມ່ເຖົ້າ ຈັກວາ ບໍ່ຮູ້ ຈັກເຮັກຕາ ແມ່ບໍ່ຮູ້ເລີຍ ມັນເປັນໄດເຮັກຕາ ເປັນເມັດ ແມ່ນໆ ເປັນວາ ເອີ ປຶດໄດ້ແມ່ ກໍດີໃຈພີ່ນ້ອງ ອັນນີ້ນີ້ພາມາຮູ້ຈັກກັບອັນແມ່ປ້າປະເສີດ ຊື່ລາວກໍປະເສີດເດ້ ປະເສີດ ຈິດໃຈລາວກໍປະເສີດ ແຕ່ວ່າຂ້ອຍວ່າ ພີ່ນ້ອງເອີຍເນາະ. ເຈົ້າເປັນແນວໃດ ຄິດເຫັນດີຢູ່ບໍ່ ທີ່ວ່າຖ້າວ່າຊື້ໄປຊື້ດິນຢູ່ຫັ້ນ? ຄິດເຫັນດີລູກເອີຍ. ເຫັນດີຢູ່ເນາະ. ດີ. ແມ່ດີໃຈໂລ່ງ. ຄິດເຫັນດີບໍ່ຊື້ຢູ່ນະ? ດີ ໂລ່ງ. ເອີ ແຕ່ແມ່ ຄືແມ່ເລົ່າຜ່ານມາແຫຼະ ແຕ່ກີ້ນັ້ນເຂົາເຈົ້ານັ້ນ ເຈົ້າຂາຍໃຫ້ແມ່. ເອີ ເຈົ້າຂາຍໃຫ້ແມ່ ແລະແມ່ລະວ່າ ແມ່ລະເວົ້າວ່າບໍ່ມີ ແລະບໍ່ມີ ແລະແມ່ລະບໍ່ໄປຕໍ່ໄປຫຍັງຫັ້ນນະ ແມ່ບໍ່ມີເດ້ ຊິໄປຕໍ່ວ່າໃດ ໝື່ນກໍບໍ່ມີ ພັນກໍບໍ່ມີ. ອັນນີ້ນີ້ທາງອີ່ແມ່ເພິ່ນບໍ່ຫາໃຫ້? ເຈົ້າບໍ່ຊອກໃຫ້? ໂດຍ ໂອ້ ແບບວ່າຖ້າລາວເວົ້າວ່າ ແຕ່ກ່ອນນະ ເຂົາເຄີຍເຈົ້າໃຫ້ ເຄີຍເຈົ້າໃຫ້ແມ່ ແມ່ລະເລົ່າສູ່ພວກລູກຟັງນະ. ແມ່ນໆ ຢ້ານວ່າ ເພາະວ່າມີອັນ FC ຄອມເມັນຂ້ອຍຢູ່ວ່າ ຄືບໍ່ແບ່ງຊື້ນຳແມ່ປ້າໂລດ ຢູ່ໃກ້ກັນຊີ້ນະ ກໍເລີຍວ່າໃຫ້ FC ຮັບຮູ້ວ່າລາວກັບແມ່ປ້າເປັນຄົນຊອກໃຫ້ ກໍມັນກໍບໍ່ໄດ້ຢູ່ໄກດອກພີ່ນ້ອງ ໄກ ກັບລູກຫຼານລາວກໍຫຼາຍຢູ່ນີ້ເນາະ. ເອີ ໂດຍລູກ ລາວກໍອາດຊິເອົາໄວ້ໃຫ້ລູກໃຫ້ຫຼານນະ ໂດຍ ບອກວ່າແປກລູກຫຼານລາວກໍຫຼາຍ ຫຼາຍ ແມ່ນໆ ແລະເບິດເທົ່ານີ້ແມ່ກໍດີ ແຕ່ໂຕນັ້ນດິນເຂົາລູກ ທໍ່ແຕ່ຮົ້ວ ອ້ອມຮົ້ວນີ້ຂອງແມ່ ໂດຍ ແລະກັບໄປໄຮ່ນາບ່ອນຕະກ້ານັ້ນ ແລະຂອບເຂດຫວ່າງນີ້ແມ່ນະບໍ່ຫຼາຍ ແລະຊັ້ນແມ່ກໍໄດ້ດຳນຳໝູ່ແຫຼະ. ແລະແມ່ຍັງໃບຫຸດ. ເອີ ນານີ້ມັນເປັນນາເຮືອເດ້ເນາະ. ໂດຍ. ໃບເຮືອແມ່ເຮັດຄູ່ປີລູກ. ເຮັດຢູ່ບໍ່ປີນີ້ເດ້ຊະ? ປີນີ້ກໍເຮັດ. ຝົນຫາກບໍ່ຕົກເນາະ. ເອີ ແມ່ບັດຝົນຕົກແລ້ວແມ່ຫຸດແລ້ວດຳ. ອໍ ເອີ ໃຊ້ກ້າຊະ ນາລູກນະ ບ່ອນແມ່ເຮັດຮົ້ວ. ເອີ ສອງຕາ ອ້ອມພຸ້ນ ສອງຕາ. ເອີ ຖ້າຝົນຕົກລິນແລ້ວຈັ່ງຫຸດແລ້ວດຳໂລດ. ໂດຍ. ເອີ ເພິ່ນເຮັດບໍ່ຄືທາງບ້ານເຮົາ. ເຮັດວ່າໃດ ເນາະ ເຮັດວ່າໃດ? ບ້ານເຮົາໄຖຫຸດໄວ້ກ່ອນ ໄຖຫຸດໄວ້ກ່ອນ. ເອີ ຫຍ້າເກີດນະ. ໄຖຫຸດໄວ້ ແລ້ວກະຝົນມາບັດນີ້ ແລ້ວກະໄຖອີກ ແລ້ວກະນັ້ນເລີຍ. ກຳລັງລົງເມັດເດ້. ຄຳມັນແມ່ນນານ້ຳນະ ຄືເຂົາເຈົ້າແມ່ກະໄຖ ອັນນີ້ນາໂດນແຫຼະ ແມ່ໄຖໄວ້ແຫຼະ ມັນຫຍ້າປາດຸກເກີດແຫຼະ ມັນເອົາໄປຍາກຫັ້ນນະ. ອໍ ແລະຂະໜາດລິນ ກະວ່າໃກ້ຈໍ້ໃກ້ຊິດຳກ່ອນເນາະ. ຄືລິນຊະຊະກະໄດ້ຊະ ນາແມ່ນີ້ມັນບໍ່ທົ່ວເຖິງຫັ້ນນະ. ອັນນີ້ກະພີ່ນ້ອງເອີຍເນາະ ຄືວ່າກະ ອັນນີ້ເວົ້າແບບຈາກໃຈເຮົາ ເຮົາເຫັນຄຸນງາມຄວາມດີຂອງແມ່ເພິ່ນນີ້ ເປັນໄປໄດ້ນີ້ກະຊິເວົ້າແທນລາວ ກະຄັນວ່າຜູ້ໃຫຍ່ໃຈດີທ່ານໃດຢາກຊົດຊ່ອຍກະ ລາວກະນີ້ ຫຼັງຄາລາວນີ້ນະພີ່ນ້ອງ ຫຼັງຄາລາວກະຍັງຕິດໜີ້ຫວຽດເດ້. ດາວ ແມ່ນ ໃຫ້ເພິ່ນດາວເອົາ ຍັງບໍ່ໄດ້ຈ່າຍຈັກກີບ. ສາທຸລູກຫຼານເຈົ້າ ດາວຫວຽດຢູ່ໃສ? ເຈົ້າໃຫ້ເງິນວານນີ້ແມ່ກໍບືນໄປສັກຢາລູກເອີຍ. ດາວຫວຽດບ້ານເດືອນ 7 ລ້ານ. ໂອ້ ເອື້ອຍຫວຽດຫັ້ນບໍ່? ເອີ ຮ້ານນັ້ນບ້ານເດືອນຫັ້ນຫວາ? ໂດຍ ຮ້ານປະຈຳບ່າວວຽງ. ໃຈດີ ໃຈດີລູກເອີຍ. ລາວບໍ່ໄດ້ຍາກເດ້ອັນນ່າ ລາວດີອີ່ຫຼີ. ໂດຍ. ຜູ້ໃດຢາກໄປຢືມຫຍັງກ່ອນລາວກໍໃຫ້ໂລດ. ໂດຍ. ແມ່ນໆ ຮ້ານປະຈຳເຮົາ ເຫຼັກຕະປູເພິ່ນກໍໃຫ້ຫ້າຖົງ ເພິ່ນຊ່ວຍແມ່ນະ ອັນນັ້ນນະ. ກໍແຜ່ນອາລູຊິງໃໝ່ໆເດ້ພີ່ນ້ອງເອີຍ. ໂດຍ. ຂະໜາດອັນກະເບື້ອງເຮືອນ ຕະກີ້ນະ ຕະກີ້ນະແມ່ວ່າຊິເອົາອັນ ເອົາສັງກະສີ ເພິ່ນລະວ່າ ອັນ ຂ້ອຍໃຫ້ເຈົ້າດາວໂລດ. ມັນກໍເລີຍແພງແດ່ເນາະ ອາລູຊິງເນາະ. ເອີ ຂ້ອຍໃຫ້ດາວກໍໄດ້. ເວົ້າງ່າຍໆວ່າ ເທົ່າໃດອັນດາວເພິ່ນ? 7 ລ້ານ. 7 ລ້ານ. ໝື່ນກັບ ງົບປະມານ 11,000 ນະ ບ່າວວຽງ. ໂດຍ. 11,000 ພີ່ນ້ອງເອີຍ ຂ້ອຍໄລ່ໂລດ. ແລະຂ້ອຍນະກໍຍັງບໍ່ໃຫ້ຈັກກີບເລີຍ. ເອົາ ກໍ ເພາະວ່າ ບໍ່ມີ ເພາະວ່າ 10,000 ນະ ມັນຊິຕົກຢູ່ປະມານ 6 ລ້ານ 7 ແລະຕ້ອງ 11,000 ຈັ່ງພໍ 7 ລ້ານ. ໂດຍ. ແລະແມ່ນັ້ນກໍຫາຕັດອ້ອຍໃຫ້ຫັ້ນນະ. ໂອ້ ຍາມນັ້ນນະ ພາກັນໄປຫາຕັດອ້ອຍເນາະ. ຕັດອ້ອຍ ໂດຍ. ໂອ້. ເຂົາເຈົ້າໂທ ໄປຕັດຢູ່ໃສອັນນະ ຄືມີສວນອ້ອຍບໍ່ແຖວ? ຢູ່ດົງໝາກອື ບໍ່ອຶດ ພຸ້ນແລ້ວ ໄປຮອດ ໄປຮອດອັນແກ້ງແຮດແກ້ງຮາດ ໄປຮອດບ່ອນມີລິງຫຼາຍ ຖ້າຂ້ອຍໄປຮອດ ບ້ານເສຍນິດພຸ້ນແລ້ວ. ດົງໝາກອືບໍ່ ລາວເວົ້າແຕ່. ລົດເຂົາມາເອົາ. ເຂົາມາເອົາຢູ່ບ້ານນີ້ເລີຍ. ເພິ່ນມາເລາະເອົາເລີຍ. ໂອ້ ໄປນອນພຸ້ນ ແລ້ວກໍນອນພຸ້ນ. ຖ້າຕັດອ້ອຍເບິດສວນນີ້ແຫຼະ ຖ້າຢາກຕໍ່ ເພິ່ນກໍໄປສົ່ງໃຫ້ຫັ້ນນະ. ຕໍ່ສວນນັ້ນສວນນີ້. ໄປຕໍ່ເລື້ອຍໆ. ພາຟັງ ຫຼັງຈາກທີ່ຟັງປະຫວັດນະ ພີ່ນ້ອງເອີຍເນາະ ກໍສະແດງວ່ານ້ອງຄຳຫຼ້າເນາະ ຫຼືວ່າ ໂດຍ ທ້າວຄຳຫຼ້ານະ ລາວທຸກຍາກ ກະລາວບໍ່ໄດ້ເປັນຄົນຕີນສັ້ນມືຍາວ ລາວເປັນຄົນດຸຄົນໝັ່ນ ແຕ່ວ່າປັດຈຸບັນລາວເລືອກບໍ່ໄດ້ ຍ້ອນວ່າລາວໄປໃສບໍ່ໄດ້ ຍ້ອນລູກລາວ. ລາວກໍຢາກເຮັດຢາກຫາກໍໄປບໍ່ໄດ້ເນາະ. ໂດຍ. ແຕ່ເພິ່ນ ຄັນໄດ້ເງິນໄດ້ຄຳມາກະ ເພິ່ນກໍບໍ່ເປັນຄົນຂີ້ຖີ່ລູກ ແບ່ງຊື້ພິກຊື້ເກືອ. ເອີ ເອີ ແບ່ງໃຫ້ເຈົ້າ ໃຫ້ເຈົ້າ ເອີ ໃຫ້ແມ່ນີ້ແຫຼະ. ແມ່ເຖົ້າ ອັນນີ້ໃຫ້ເຈົ້າຊື້ພິກຊື້ເກືອນຳເຈົ້າ ແລ້ວກໍຊື້ໝາກຊື້ພູເຈົ້າເດີ ແລ້ວໄປທາງໃດກໍເພິ່ນກໍໄດ້ເຂົ້າຕົ້ມຂະໜົມມາຍື່ນໃສ່ມືແມ່ລູກເອີຍ. ເອີ ອັນນີ້ໃຫ້ເຈົ້າກິນເດີ ອັນນີ້ໃຫ້ລູກເພິ່ນ. ເອີ ແມ່ເວົ້າແລ້ວບໍ່ຊື້ໃຫ້ກໍຢ່າ ຄະແນນຍອມໃຫ້ລູກເຈົ້າບໍ່ ເຮົາໄດ້ເງິນແລ້ວ. ໂດຍ. ເອີ ເວລາເພິ່ນໄດ້ຫຼາຍລູກເອີຍ ຂອງຈ້າງວັນລະແສນຈະໄປບ້ານແມ່ນີ້ ດຳນາກໍດີ. ຄຳໄຖລະວັນໜຶ່ງ 200,000 ເພິ່ນລະໄຖນາເກັ່ງ. ໂອ້ ລູກເອີຍ ໄຖນາເກັ່ງ. ເຮັດວຽກນີ້ບໍ່ໄດ້ຕິເນາະ. ມີແຕ່ວ່າມີວຽກຫຍັງ ແລະກໍບໍ່ເວົ້າ ກໍບໍ່ວ່າໝູ່ ເຮັດລະເຮັດ ເພິ່ນໃຫ້ຂຶ້ນລະຂຶ້ນ. ເພິ່ນໃຫ້ກິນລະກິນ ຂຶ້ນມາກໍວ່າຊິສະລວກສະລຽກໃນເຮືອນແມ່ນີ້ກໍນັ່ງຢູ່ໄດ໋. ເອີ ຄືມັນບໍ່ຢາກອີກແລ້ວ ແທ້ຈັກວ່າມັນຢາກແຮງກໍບໍ່ຮູ້ເນາະ. ອ້າວ ເພື່ອເຮົາບັດເຮັດເນາະລູກ ເຮົາບັດເຮັດ. ຄົນຂີ້ເກງໃຈເນາະ. ແມ່ນ. ຄົນຂີ້ເກງໃຈ. ເອີ. ບາງເທື່ອບາງທີເຮົາມາອາໄສ ຫຼືວ່ານັ້ນນີ້ ເຮົາຊິສະລວກສະລຽກກໍບໍ່ໄດ້ເນາະ. ແມ່ຮູ້ຈັກ ແມ່ກໍເຄີຍໄປຄົນມາຢູ່ ອັນໃນເຮັດນຳດຳໄຮ່ດຳນາ ຄືຢ້ານໄປກິນກະລົກກະໂລ ແມ່ເຮັດກໍບໍ່ທັນໃຈຊິຂາດແມ່. ອັນນີ້ສະບາຍ ສະບາຍ ບໍ່ຫຍຸ້ງຍາກໃສ່ໃຜ. ສະບາຍດີ. ກິນ ບໍ່ໄດ້ກິນມັນກໍ ທີ່ມານັ່ງຂ້າງໆ ນັ້ນ ກໍປົກຢູ່ເລີຍ. ເພິ່ນມາແຕ່ເບິ່ງດິນບໍ່? ມາແຕ່ພາເພິ່ນໄປເບິ່ງດິນ. ໄດ້ໄປສອງເທື່ອແລ້ວ ຊຳມື້ນີ້ເນາະ. ໃຫ້ອັນ ສາມຍັງຊິໄປອີກ ຈັກໜ້ອຍເນາະ ທາງບ່າວບອນເນາະ. ກໍຖືວ່ານີ້ນະເປັນຜູ້ມີພະຄຸນ ໂດຍ ຂອງບ່າວຄຳຫຼ້າ ພີ່ນ້ອງເອີຍເນາະ ຂອງນ້ອງຄຳຫຼ້າ ຖືວ່າມີພະຄຸນຊ່ຳແມ່ພຸ້ນແຫຼະເນາະ ໃຫ້ເພິ່ງທີ່ເພິ່ງພາອາໄສ. ຫຼັງຈາກທີ່ວ່າມາຢູ່ນີ້ແລ້ວກະ ເພິ່ນກໍບໍ່ໄດ້ ເຈົ້າກໍບໍ່ໄດ້ພາລູກໄປເລ່ລ່ອນທາງໃດເລີຍບໍ່ບັດນີ້? ເຫິງເຕີບບໍ່ເພິ່ນມາຢູ່ນີ້? ເຫິງເຕີບແລ້ວ. ເຫິງເຕີບ ເປັນປີແລ້ວເນາະລູກ. ໂດຍ. ໄດ້ລູກຊາຍ ຢູ່ດີກໍໄດ້ລູກຊາຍເພີ່ມເນາະ. ໂດຍ. ໄດ້ຫຼານຊາຍພ້ອມ. ໂດຍ. ໄດ້ຫຼານຊາຍ ໄດ້ລູກຊາຍ. ສະບາຍດີ ສະບາຍດີ ສະບາຍດີ. ບ່າວວຽງໄຊ. ໂດຍ ໂດຍ. ໂຕນີ້ບໍ່ບ່າວວຽງ? ແມ່ນ. ເອີ ຂອບຄຸນເພິ່ນແຕ່ວານ. ໂຕນີ້ແລ້ວ ໂຕນີ້ ໂຕນັ້ນເດ້. ໂຕນີ້ບ່າວຕຸສິດ. ບ່າວຕຸສິດ. ໂດຍ. ເອີ ໂຕນີ້ເດ້. ອັນນີ້ບໍ່ ບ່າວນົງ. ບ່າວນົງ ເອີ ນົງ. ຄົນມາແຕ່ເມືອງຊົນພຸ້ນໄດ໋ນີ້. ໂດຍ ໂຕໄປໃກ້ເນາະລູກຫຼາ. ໂດຍ. ເຮັດແນວໃດຈັ່ງໄດ້ມາຮອດພີ້? ນອນພີ້ບໍ່ມື້ນີ້? ຮະ? ບໍ່ ກັບ. ປ້າ ຮອດແມ່ ມາແຕ່ຈັກໂມງຄືໄດ້ມາຮອດພີ້ນະ? ຕັ້ງແຕ່ 6 ໂມງ. ມັນບໍ່ໄດ້ໃກ້ເດ້ ເຈົ້າມາເດ້ ເຈົ້າມາທາງເຊໂນອີກບໍ່? ໂດຍ ຮອດເຊໂນແລ້ວຈັ່ງແວ່ ຈັ່ງກ່ຽວທາງເຫຼັກ 10 ພີ້ອີກ. ໂດຍ. ຂ້ອຍລະວ່າລາວມີທາງລັດຊອດໄປດົງໂຮງດົງເຫັນພີ້ໃດ. ບໍ່. ຢ້ານວ່າລັດຊອດທາງ ມີບໍ່ທາງນີ້? ມີບໍ່ ເຫັນຄືວ່າມີຢູ່ ບ້ານໂພນຍານາງ ຫັ້ນເດ້ ມີໃດ ໃກ້ໃດ ບັດຈະເມືອ ຈະລັດອອກເມືອນະ. ມັນກໍຊອດອອກໄປໃສ່ນັ້ນຄືເກົ່າ ສະໜາມໄຊບໍ່? ມັນກໍມີທາງນັ້ນ ມັນ ໂອ້ຍ ບໍ່ເຄີຍໄປ ບໍ່ຈັກຄວາມບອກເນາະ. ແຕ່ວ່າມັນໄດ້ຢ່າງເສຍຢ່າງ ທາງນັ້ນມັນຊິເປັນທາງຍາກ ທາງນີ້ທາງດີ. ທາງນີ້ເຂົ້ານາເກງ ເຂົ້າບ້ານເອນີ້ເນາະ ມັນມີອອກໄປບ້ານແມ່ນບ້ານນີ້ຢູ່ເນາະ. ໂດຍ. ມີນະ ຊອດໄປໃສ່ທາງພຸ້ນ. ຄົນບໍ່ເຄີຍໄປນີ້ ເຂົາບໍ່ຢາກແນະນຳ. ນັ້ນນະ. ເຈົ້ານ້ອຍຊອດວິລະໄດ້ເນາະ. ມັນບໍ່ວິລະຊ້ຳ ມັນຊິຢູ່ແຖວໂຄກຂອງເຂົາຫັ້ນລະ. ໂຄກບ້ານແມ່ນເນາະ. ແມ່ນໆ. ມັນ ກ່ຽວໄປກ່ຽວມາ ມັນຄ່ຳກວ່ານັ້ນ. ແມ່ນ. ເຖິງໂພນພາງໄດ້ເນາະ. ແມ່ນ. ໄປມານ້ຳ ລົດນ້ຳມັນເບິດຢູ່ຫັ້ນ ຊັບຊິສຸກວ່າ. ມັນໄກເມືອງເດ້. ແຕ່ກີ້ ເຮົາກໍເລີຍໄປ ຕ້ອງຄົນເຄີຍຮູ້ເດ້ ຕ້ອງເຄີຍ ແຕ່ມາ ມາແຕ່ບ້ານເມຍນີ້ ເຫິງເຕີບບໍ່ ເພິ່ນພາລູກເພິ່ນເລ່ຮ່ອນໄປເລ່ຮ່ອນມາ? ຫຼັງຈາກນັ້ນເຮົາກໍບໍ່ຮູ້ຕອນມານະ. ເຫິງເຕີບບໍ່ ພາລູກ ເຮົາຍ່າງຜ່ານໄປຜ່ານມານີ້ເຫິງເຕີບ ເຮົາຈັ່ງໄດ້ເຫັນນະ. ໄດ້ປະມານນັ້ນຈັກປີ ຈັ່ງຮອດປີບໍ່? ບໍ່ ສອງສາມເດືອນນີ້ແຫຼະເນາະ. ອໍ ແຕ່ເຈົ້າມາທຳອິດນີ້ ເຈົ້າພັກຢູ່ໃສ? ອ້າຍຊິຖາມ. ບ່ອນຮັບຈ້າງຢູ່ພຸ້ນ. ແບບວ່າບ່າວວຽງນີ້ຈ້າງໄປສາມມື້ ກະນອນນຳບ່າວວຽງ ເຮືອນບ່າວວຽງສາມມື້. ຂ້ອຍຈ້າງຫ້າມື້ ກະພາລູກມານອນນຳຂ້ອຍຫ້າມື້ຊີ້. ແບບເຈົ້າເບິດງານແລ້ວ ເຈົ້າຕິດຕໍ່ໃຫ້. ມາພີ້ໄວ້ ມາພີ້ນະ ມາພີ້ ມາລູກຫຼ້າ ຈັກວ່າຢາກນອນເນາະ. ມາພີ້. ແມ່ ມັນຮ້ອງເຮົາໄປ ມັນໄຫ້ເຮົາ. ແນ່ ລູກຫຼ້າໄປນຳນ້ອງ ໄປເອົານ້ອງນະ ໄປນາງໄປ ນາງໄປ. ບາດນີ້ແຫຼະ ຫາກະຕື່ນ ຜູ້ແລ້ວງານນຳເຈົ້າ ເຈົ້າຕິດຕໍ່ໃຫ້ ເອົາບໍ່ ເອົາບໍ່ ຄົນໄປຊ່ວຍວຽກ ເສຍຈັກມື້ແລ້ວ ເອົາສອງມື້ສາມມື້ ເຈົ້າກໍ ເງິນຄຳເດ້ ອັນຄຳຫຼ້າ ເງິນຄຳນີ້ ອັນແລ້ວແຕ່ເພິ່ນຊິໃຫ້ບໍ່ ຫຼືວ່າເພິ່ນສັນຍາກັນກ່ອນ? ໄປດີປ້າລຸງກ່ອນ. ໄປເຮັດແລ້ວເພິ່ນຈັ່ງເອົາໃຫ້. ໂດຍ. ລາງຄົນໃຈດີກໍຍັດເຂົ້າໃຫ້ ໃຫ້ຫຼາຍ. ລາງຄົນຢາກ ເວົ້າງ່າຍວ່າຜູ້ໃດຢາກເອົາປຽບກະບໍ່ຈັກຫຍັງ ອັນນີ້ກໍໄດ້. ມັນບໍ່ຖຽງ ແລ້ວ ບໍ່ໄດ້ຖຽງ ບໍ່ໄດ້ຖາມຫຍັງ ບໍ່ຖາມຄ່າແຮງອີກ. ສ່ຳເຂົາມາບອກແມ່ ໃຫ້ຄຳຫຼ້າໄປຊ່ອຍວຽກເດີ ແຕ່ແມ່ວ່າຊິໂທຖາມວ່າວັນເທົ່າໃດ ແມ່ກໍບໍ່ເວົ້າ ແລ້ວແຕ່ເຂົາຊິໃຫ້ມັນຫັ້ນນະ. ລາງເທື່ອກໍຜູ້ເອົາເງິນໃຫ້ແດ່ ເອົາເຂົ້າໃຫ້ພ້ອມ. ຜູ້ເຂົ້າສານ ຜູ້ໂລຜູ້ໃດນີ້ແລ້ວ ໄປນະ. ບໍ່ ອັນຍາມບຸນຍາມສິນນີ້ ພາລູກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ໄດ້ເຄີຍພາໄປເທື່ອ. ຄືແມ່ເວົ້າໂລດແຫຼະ ລູກນັ່ງກຸບົກແລ້ວ. ລູກກໍຄືຊິບໍ່ຈັກຮອດ. ຊອມເບິ່ງບາດນີ້ນະ ບາດນີ້ເຈົ້ານ້ອຍລາວໃຫຍ່ ລາວຈັ່ງຊິຮູ້ຈັກຖາມພໍ່ເດ້. ໄດ້ຍິນສຽງຕູ້ກໍສຽງຫຍັງພໍ່ນະ ຢາກໄປເບິ່ງເດ້ ເພາະວ່າ ອັນເຫັນໝູ່ໄປໂຮງຮຽນກໍເຂົ້າໄປໃສນະພໍ່ ໃສ່ຊຸດຂາວ ກໍຢາກຮູ້ວ່າໝູ່ໄປໂຮງຮຽນກໍຢາກ ພໍ່ກໍຖາມພໍ່ໄປໂຮງຮຽນແລ້ວບາດນີ້. ໂຮງຮຽນໜຶ່ງນີ້ ໃກ້ ແຕ່ມັນເຄີຍຢາກໄປຢູ່ເນາະ ໝູ່ໄປ ເຄີຍຢາກໄປຢູ່ລູກ ແຕ່ເຫັນຊຸມນີ້ໄປ ບັກຫຼ້າໃຫຍ່ຊະກ່ອນວ່າ ໄກດອກ ຢູ່ໃກ້ໂຮງຮຽນຢູ່. ອີກປະມານປີໜ້າ ໃຫ້ຈັກຄວາມກ່ອນ ໃຫ້ຈັກຄວາມແບບຍ່າງໄປຍ່າງມາເອງ. 5 ປີປະມານດີກ ນີ້ ຊ່ຳນີ້ ໄປນຳຊຸມ ຊ່ຳທາງຫຼັງນີ້ ໄດ້ຢູ່ ເພາະວ່າຊ່ຳທາງຫຼັງນີ້ກໍລະວັງນ້ຳໃນເດ້. ແມ່ນ ອາບນ້ຳອາບໃນ ໂອ້ຍ ອາບນ້ຳໜອງ ຊະ ອັນຕະລາຍ. ປະມານດີກລົດໄດ້ ຊ່ຳນີ້ຍັງບໍ່ຈັກຫຍັງດອກ ອັນນີ້ ອັນນີ້ຍັງບໍ່ຈັກດີກລົດເດ້. ນອກຈາກວ່າໂຮງຮຽນອະນຸບານແບບບ້ານເຮົາ ແບບຢູ່ທາງເຊໂນ ແລ້ວໄປຝາກໄວ້ນຳຄູເບິດມື້ ແມ່ນ ເບິດມື້ໄປເອົາຕອນແລງ. ນີ້ ເຂົາເລີກແລ້ວ ຈັກເຂົາໄປໃສ ໄປຖາມ ມີແຕ່ວ່າ ເອົ້າ ຖ້າຂ້ອຍວ່າເມືອແລ້ວ ມັນບໍ່ກຳກັບຄືທ່າເຈົ້າ. ລູກເອີຍ ບໍ່ກຳກັບກຳແກບຄືທ່າເຈົ້າໄດ໋. ເຂດນອກນີ້ເນາະ ເຂດນອກເນາະ. ເພາະວ່າ ເລີກກໍຄືເລີກ ເມືອໃຜເມືອມັນ ເມືອໃຜເມືອໃຜເມືອມັນ. ຢູ່ໃນເມືອງມັນບັດມີຮົ້ວອ້ອມເດັກນ້ອຍໄວ້. ໂດຍ. ແລ້ວກໍເຂົາກໍປ່ອຍໃຫ້ຫຼິ້ນ ບໍ່ໃຫ້ອອກທາງອອກຫຍັງເວົ້າ. ມີຄວາມກິນຈະເລີນເນາະລູກ. ແມ່ນ. ອັນນີ້ແຫຼະ ເຂົາເລີກແລ້ວເຂົາມາກິນເຂົ້ານຳແມ່ຫັ້ນນະ. ມີແຕ່ກໍຢາກຝາກໃຫ້ຄຳຫຼ້າ ຕັ້ງມົກຕັ້ງໃຈຫັ້ນແຫຼະ ບຸນມາຮອດແລ້ວກະ ອັນນີ້ກໍເປັນຜູ້ມີພະຄຸນເນາະ ເວົ້າຊັ້ນຊະ ຊ່ຳແມ່ກະຟັງຄວາມເພິ່ນ ເພິ່ນຄືລາວກໍຄືຊິບອກແຕ່ແນວດີແຫຼະ ມາຢູ່ນຳລາວເນາະ. ເດີນໄປເດີນມາ ຄຳຫຼ້າ. ໂດຍ. ດີໃຈບໍ່? ດີໃຈ. ຮະ? ວ່າດຽວເອງ ຊ່ຳຝັນເນາະ. ບໍ່ຄິດບໍ່ຝັນເລີຍນະ. ບໍ່ຄິດ. ຍິກຕົວເອງເບິ່ງດູຫາ ຈັກວ່າຝັນບໍ່ຈັກ ຍິກເບິ່ງ. ແມ່ນບໍ່? ຍິກເບິ່ງດູ. ຄືຊິວ່າດຽວເອງດຽວເລີຍ ມັນກໍໄຫ້ພ້ອມ ມັນວ່າ ເຮົານັ້ນຄືຊິໄດ້ຂຶ້ນສະຫວັນຊັ້ນຟ້າ ມັນວ່າ. ໂດຍ. ບັດເລີຍຜູ້ເມຍເຮົານັ້ນ ແລ້ວແຫຼະເນາະ ມັນວ່າ ລາວຄືຊິດີ ເມຍເຈົ້າຄືຊິດີໃຈເນາະ ລາວຫຸງເຂົ້າ. ລາງເທື່ອລາວເບິ່ງຢູ່ ລາງເທື່ອລາວເຫັນແບບວ່າ ຄືວ່ານັ້ນເນາະ ເທື່ອລາວຢູ່ແຖວນີ້ກໍມີບໍ່ຈັກ. ແມ່ນ ລາວກໍຍັງ ນັ້ນແລ້ວ ວົນວຽນຢູ່ກັບລູກກັບຜົວລາວຢູ່ບໍ່ຈັກ. ແມ່ກໍຮ້ອງໃສ່ບົດນະ ຄຳຫຼ້າເອີຍ ອັນເມຍຄຳຫຼ້າເອີຍ ຊີ້ແຫຼະ ໝອຍຕື່ນທ່ວງລ່ວງລັນເພິ່ນນະ ມາຊົດຊ່ວຍອວຍຕາມລູກໂຕ ໂດຍ ໝອຍເຈັບໃຫ້ໄຂ້ ເຮົາວ່າ ຢູ່ດີມີແຮງ ໃຫ້ປ້ອງເລີດເກຣດຊ່ວຍ ເຮົາເວົ້າ ເຮົາເອີ້ນເກັບດອກໄມ້ໃສ່ໃນ ເຮົາກໍບໍ່ໄດ້ເອີ້ນຫັ້ນນະ ແບບວ່າລູກໂທຄວາມຝັນລູກເຮົາຄືນນີ້ ເຂົາວ່າ ເຄີຍເຫັນບໍ່? ເຈົ້າເຄີຍເຫັນບໍ່ ເມຍລາວນີ້ນະ? ບໍ່ເຄີຍຝັນ ເຮົາວ່າ ເຂົາວ່າອັນ ມັນວ່າເຮົາ ຖ້າເຮົານະຊິມອບລູກໃຫ້ເຈົ້າວ່າຄົນຫຼາຍໆ ລູກເຮົາຝັນນະ ເຮົາກໍບໍ່ເຫັນ ເຮົາລະເວົ້າວ່າໄວ້ໃຫ້ໃຜມາເບິ່ງມາແຍງ ເຮົາເວົ້າຊີ້ແລ້ວ ບໍ່ໃຫ້ຮ້າຍໃຫ້ຍາກ ເຮົາເວົ້ານະ ໃຜເອີຍ ທີ່ເຮົາເອີ້ນໄປຊີ້ແລ້ວ ລູກໃພ້ເອີຍ ບໍ່ໄດ້ເຄີຍພາເມຍມາບ້ານຈັກເທື່ອບໍ່? ໄມ່ມາ ມາເທື່ອໜຶ່ງແຕ່ດົນ. ມາກໍແຕ່ເອົາກັນໃໝ່ໆ ມາກະຢ້ານອີ່ແມ່ເຮົາບໍ່ເຄີຍເຫັນເນາະ. ເຮົາກໍ ບໍ່ຮອດອາທິດຊ້ຳ. ມັນຄົນລະຄົນເນາະ ມາ ພາມາບ້ານ. ຫ້າຫົກມື້ກໍເມືອ. ຄົນລະຄົນ ມັນເຮັດວຽກໃຜວຽກມັນ ແມ່ກໍບໍ່ຮູ້ລູກເອີຍ. ອາດຊິເປັນບຸນພີ່ນ້ອງ ເປັນບຸນ ບຸນ ຫຼືວ່າບຸນ ຫຼືວ່າວິນຍານເມຍລາວດຶງ ຢາກໃຫ້ມີຜູ້ມາຊ່ອຍກໍມີ. ຊິແມ່ນລູກ ລາວເປັນຫ່ວງ. ຊິແມ່ນ ມັນນະບາບລູກມັນເນາະ. ຄິດວ່າລາວຍັງບໍ່ໄປໃສດອກ ລູກລາວຍັງນ້ອຍຢູ່. ຄັນວ່າມີແທ້ກໍວົນວຽນຢູ່ນຳລູກ. ແມ່ນ. ກັບຜົວ. ແມ່ນແລ້ວລູກເອີຍ ບໍ່ໄປ. ພໍ່ຈັ່ງວ່າບໍ່ໄດ້ເປັນໄຂ້ເປັນໜາວ ລາວວ່າລູກລາວ ບໍ່ເປັນລູກ. ຫຼິ້ນນ້ຳນັ້ນ ນ້ຳຂີ້ດອກຂີ້ດິນນີ້ຕິ ຂີ້ດິນນະ. ວ່າໄດ້ເສື້ອບໍ່ມີຫາກໍໄດ້ ອັນລະບ່າວຊະສິບ ມັນເປັນຜົມແຕ່ງເດ້ອັນນີ້ພີ່ນ້ອງນະ. ອ້າວ ເພິ່ນເອົາຂີ້ຕົກໃສ່. ມື້ເຊົ້ານີ້ໄປນັ່ງນຳຕໍຢາງມື້ເຊົ້ານີ້. ຈັກບໍ່ມີແລ້ວລູກເອີຍ. ຫາມີດຕັດ ເອົາຂີ້ຕົກໃສ່. ມາມື້ອື່ນພຸ້ນແຫຼະ. ມື້ອື່ນກ່ອນຊິຊື້ມາໃຫ້. ແມ່ເຖົ້າບາຍ ເອີຍ ຢ່າບາຍ ເຮົາບີບຂີ້ຕົກກວ່າ. ມີແຕ່ມື້ແລງແຫຼະ ບາດເພິ່ນແຂກຄົນເມືອເບິດ ຊຸມອ້າຍເມືອເບິດ ກະວ່າງໆກະຍ່າງໄປແຖວມັນຮົກກົກໄມ້ຂ້າງທາງນະ ເອົາຜ້າຊິດໆໆອອກ. ແມ່ນຄວາມລູກ ເພາະວ່າມັນທາງເຂົ້າມາມັນແຄບເດ້. ແມ່ນຄວາມ ຢາກໃຫ້ເດີເບິດ ເດີອອກແນ່ ປ່າເປົ້າປ່າຫຍັງຫັ້ນນະເນາະ. ເພາະວ່າລົດ ພໍໄດ້ລົດມາຮອດນີ້ກະຍັງ ພໍໄດ້ລົດນີ້ກໍຢາກໃຫ້ລົດເຂົ້າມາຮອດພີ້. ຈອດຢູ່ໄກພັດເປັນຫ່ວງພີ່ນ້ອງເອີຍ. ແມ່ນຄວາມ ຖ້າເຈົ້າຍ່າງມາແມ່ຍັງສົງສານເລີຍລູກ. ເຂົ້າມາບໍ່ໄດ້ໄດ໋ ມັນແຄບໂພດ. ໂອ້ຍ ເບິ່ງແນ່ນະ ເຕັງເວົ້າລູກເອີຍ ເພິ່ນກໍຍ່າງປູແດດປູຝົນມາຫາຊັ້ນແຫຼະ. ເບິດພື້ນເພິ່ນດີ ຈ້ອງກໍບໍ່ມີໃຜຖື ແວ່ວໆເວົ້າໆມາ ໃຫ້ໄປທາງບາດນີ້ລູກເອີຍ ປ້າຍ ປ້າຍ ປ້າຍອອກບອກຕະວານນີ້. ດີໃຈ ຕັ້ງອົກຕັ້ງໃຈ ຕັ້ງອົກຕັ້ງໃຈບາດນີ້. ແມ່ ແຕ່ຕົວໃດມັນ ໃຫ້ເຂັ້ມແຂງເນາະ. ແມ່ນໆ. ຄິດວ່າຕົວໃດມັນບໍ່ດີແຕ່ເຮົາບໍ່ໃກ້ເລີຍ ບໍ່ໃກ້ມັນນະ ບໍ່ໃກ້ມັນ. ມີແຕ່ຕັ້ງສະຕິ ເຮົາລ້ຽງລູກລ້ຽງເຕົ້າ ມີຜູ້ບອກໄປຫາເງິນ ເຮົາກໍໄປນຳເພິ່ນ. ແມ່ນ. ເຮົາກໍຕູດບ່າມື້ວ່າວັນໄປເນາະ ເພິ່ນກໍວ່າໃຜສູ່ກິນ ເຮົາກໍກິນ ອີ່ມທ້ອງແລ້ວເຮົາກໍມາ. ວ່າບາດໃຫຍ່ບາດຫຍັງ ຄັນວ່າຊິໄປວຽກໄປຫຍັງ ຄັນວ່າລາວຈັກຄວາມ ເພິ່ນຊິຝາກນຳຢູ່ແມ່ກໍໄດ້ເນາະ ຄຳໃຫຍ່ຊ່ຳນີ້ແລ້ວເນາະ. ຈັກວ່າຊິຢູ່ຊ່ຳນີ້ແຫຼະລູກ. ແມ່ເອີຍ ຢູ່ຖຽງນຳແມ່ເຖົ້າກ່ອນ ກະໄປບາດນີ້ ໄດ້ໄປວຽກເຕັມ ແມ່ເຖົ້າກໍເອົາໃຫ້. ອັນນີ້ມັນແບບມັນເດັກນ້ອຍຢູ່ ລາວບໍ່ຢູ່ດອກ ຢູ່ນຳໃຜບໍ່ໄດ້ຊ່ຳນີ້ນະ ພີ່ນ້ອງເອີຍ. ແກະກໍບໍ່ອອກ ບໍ່ໄດ້ ຍັງນ້ອຍ ບໍ່ໄດ້. ແຕ່ຊ່ຳບິວຕີ້ນີ້ກໍຍັງບໍ່ໄດ້ເດ້ເນາະ. ຍັງຢູ່ ຍັງຢູ່ນຳແມ່ແມ່ນບໍ່? ຢູ່ຄຳນຳຍານຳຫຍັງ ແບບຢູ່ກໍລ່າມມື້ແຫຼະ ຢູ່ດົນບໍ່ໄດ້. ກໍໃຫ້ຫາໄດ້ຕິ ແບບຊິເອົາມືດເອົາຄ່ຳບໍ່ໄດ້ເນາະ. ແມ່ນ ເອົາແຈ້ງເອົາຮຸ່ງບໍ່ໄດ້ ແລ້ວແຫຼະອັນນີ້. ຂ້ອຍລ້ຽງຫຼານນີ້ເດ້ ລ້ຽງຕັ້ງແຕ່ອັນອີ່ນີ້ນະ 6 ເດືອນ ອີ່ນີ້ນັ້ນປະແລັດອອກມາ. ຫຼານບໍ່ນີ້ນະ? ຫຼານໄດ໋. ລູກສາວ ລູກຂ້ອຍໄດ້ລູກສາວຜູ້ໜຶ່ງ. ຢູ່ເທິງກໍແມ່ນອີກ. ໂດຍ ລູກສາວແຫຼະນະ. ໂອ້ ລາວອອກທຳມະຊາດໄດ້ນີ້ເນາະ. ໂດຍ ບໍ່ໄດ້ ເກີດຢູ່ນຳເພິ່ນໝົດລູກເອີຍ. ຜ່າບໍ່? ບໍ່ ເກີດ ອອກທຳມະຊາດນະຫວາ? ໂດຍ ແຕ່ວ່າໄປອອກຢູ່ໂຮງໝໍ. ໂດຍ ຄອດທຳມະຊາດເພິ່ນເນາະ. ບັດນີ້ແຫຼະ ສາມຄົນນະ ນີ້ກໍຫາກໍໄດ້ຫວ່າງຊ່ວງເດືອນ 6 ນັ້ນ ແມ່ຍິງ. ອ່ະ ບັດນີ້ກໍໄດ້ພີ່ນ້ອງເອີຍເນາະ ຖືວ່າໂອ້ລົມກັບອັນແມ່ປະເສີດ ຊື່ເພິ່ນ ພີ່ນ້ອງກໍໄດ້ຮູ້ປະຫວັດຄວາມເປັນໄປເປັນມາ. ໂອເຄ ພີ່ນ້ອງເອີຍເນາະ ກະພາທຸກຄົນໄປຖາມປະຫວັດຄວາມເປັນມາເນາະ ຂອງທ້າວຄຳຫຼ້າ ພີ່ນ້ອງເອີຍ ກະຖືວ່າເປັນຈັ່ງໃດຈັ່ງໄດ້ມາຢູ່ນີ້ເນາະ ກະເປັນແມ່ປ້າປະເສີດທີ່ວ່າເພິ່ນໃຫ້ໂອກາດເນາະ ລາວອີ່ຕົນເດັກນ້ອຍ ລາວອີ່ຕົນອຸ້ມລູກໄປລູກມາ ລາວກໍເລີຍໃຫ້ຢູ່ນີ້ ພີ່ນ້ອງເອີຍເນາະ. ກໍຂອບໃຈທາງ ແມ່ປະເສີດເພິ່ນ ຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ ທຸກຄົນເອີຍເນາະ. ແຕ່ວ່າລາວກໍຍັງບໍ່ໄດ້ວ່າເປັນຄົນຮັ່ງຄົນມີດອກ ລາວກໍຢູ່ຖຽງໄຮ່ຖຽງນາ ພີ່ນ້ອງເອີຍ. ຖຽງໄຮ່ຖຽງນາລາວກໍທາງຫຼັງນີ້ເດ້. ນັ້ນລະ ຝາກໍຮອດບໍ່ມີ ຝານີ້ກໍຮອດບໍ່ມີ ພີ່ນ້ອງເອີຍ ນີ້ເນາະ ຝາຖຽງກໍໄດ້ ຕິດໜີ້ຄ່າສັງກະສີກໍ 7 ລ້ານ ພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີທຸກຄົນເນາະ. ສຳລັບຄລິບນີ້ ຕຸສິດຈະໄດ້ຂໍຕົວຈົບຄລິບ. ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານທີ່ຄອຍຕິດຕາມຮັບຊົມ ແລະກໍເປັນກຳລັງໃຈ ພີ່ນ້ອງ. ຕຸສິດຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ.